ເອົາ ທັກທາຍສະບາຍດີ ແລະ ສະຫວັດດີສູ່ຄູ່ສູ່ຄົນ FC ນອກປະເທດ ຫຼື ໃນປະເທດທີ່ຕິດຕາມຮັບຊົມ ຄອຍເປັນເລີຍມາ. ຂໍຂອບບຸນຂອບຄຸນທີ່ຕິດຕາມຮັບຊົມຄືເກົ່າທຸກຄົນ. ມື້ນີ້ຂ້ອຍຊິພາທຸກຄົນເລາະຜາ ແລະກະເຂົ້າຖ້ຳທຸກຄົນ. ໄປຄົນດຽວຄືເກົ່າ ໄປສົງໄສອາດຈະຢ້ານແດ່ທຸກຄົນເນາະ. ອ້າວ ມີຫຍັງກະຢາກໃຫ້ທຸກຄົນຕິດຕາມໄປນຳກັນທຸກຄົນ. ມັນຊິເປັນແນວໃດກະຄອຍລຸ້ນຄອຍເຊໄປນຳກັນທຸກຄົນເນາະ. ເອົາ ເຈີກັນທີ່ບັນຍາກາດໃນແຄມຜາທຸກຄົນ. ຊິເຂົ້າໄດ້ບໍ່ໄດ້ຂ້ອຍກໍບໍ່ຮູ້ເນາະ. ຕິດຕາມໄປນຳກັນເດີທຸກຄົນເດີ. ລຸຍ. ຖືວ່າເຂົ້າມາຮອດຜາທຸກຄົນ ຊິພາທຸກຄົນເຂົ້າໄປມີຖ້ຳທຸກຄົນເນາະ. ຖືວ່າເຂົາເຈົ້າເຮັດສວນມັນສຳປະຫຼັງທຸກຄົນ ສວນມັນຕົ້ນ. ມັນກໍບໍ່ໄກຈາກບ້ານຂ້ອຍປະມານ 500 ຫຼັກ 500 ແມັດທຸກຄົນເອີຍ. ເອົາ ແລ້ວກໍພາທຸກຄົນເຂົ້າໄປຊົມສະຖານທີ່ປາກຖ້ຳທຸກຄົນ. ບໍລິເວນປາກຖ້ຳທຸກຄົນ ເຂົາເຈົ້າເຮັດສວນມັນຢູ່ນີ້ ແລ້ວກໍເຂົາເຈົ້າກໍເອົາສະຖານທີ່ຖ້ຳເປັນທີ່ພັກອາໄສຄ້າງຝົນທຸກຄົນ. ຂ້ອຍຄິດວ່າຊິຂຶ້ນທຸກຄົນ ຂຶ້ນໂຕນີ້ທຸກຄົນ ຂຶ້ນຜາ ຂຶ້ນຖ່າຍວິວໃຫ້ທຸກຄົນໄດ້ເຫັນ. ຕາມແຄມຜາບັນຍາກາດກໍສວຍດີທຸກຄົນ. ຊ່ວງໄລຍະ 10 ໂມງ ດຽວນີ້ກະເນາະ ຖືວ່າຮ້ອນ. ເຂົ້າມາຢູ່ໃນປາກຖ້ຳນີ້ກໍຢູ່ ຖືວ່າເຢັນດີທຸກຄົນ. ບັນຍາກາດກໍສວຍໆ ທຸກຄົນເນາະ. ເອົາ ແລ້ວກໍເລາະຫຼີກໄປນຳກັນທຸກຄົນເດີ ຝາກເດີທຸກຄົນ. ບັນຍາກາດພາຍໃນ ແຕ່ບໍ່ແມ່ນປາກຖ້ຳທຸກຄົນ ບໍ່ແມ່ນຖ້ຳເນາະ ຖືວ່າເປັນຖ້ຳຢູ່ທຸກຄົນ ແຕ່ວ່າຍັງເປັນຂ້າງນອກ ຖືວ່າເຢັນດີທຸກຄົນ. ໜ້າເປັນແບບວ່າ ຄັນວ່າແບບບໍ່ແມ່ນທີ່ເຮັດໄຮ່ເຮັດສວນຂອງຄົນລະ ຖືວ່າເຮັດສະຖານທີ່ທ່ອງທ່ຽວກໍເໝາະສົມຢູ່ທຸກຄົນ. ຄືວ່າລະ ເຂົາເຈົ້າກະມີຄວາມຈຳເປັນ ຍ້ອນຄວາມບໍ່ມີເນາະທຸກຄົນເນາະ. ເອົາ ເຂົ້າໄປນຳກັນທຸກຄົນ ຕາມໄປນຳກັນນີ້ລະ. ນີ້ຄືບັນຍາກາດນະ ໃນປາກຖ້ຳທຸກຄົນ ມີບິງມີເຈທຸກຄົນເດີ. ຖືວ່າບັນຍາກາດກໍດີຄືຂ້ອຍເວົ້ານະເນາະ ຖືວ່າສວຍສົດງົດງາມ. ຖືວ່າເປັນປາກຖ້ຳທຸກຄົນ ປາກຖ້ຳເຂົ້ານອກເນາະ ຖືວ່າເປັນຖ້ຳນ້ອຍທຸກຄົນ ແຕ່ບໍ່ແມ່ນຖ້ຳໃຫຍ່ ເປັນຖ້ຳນ້ອຍເນາະ. ມີຕົວບິງຕົວເຈ ບິນໄປບິນມາຢູ່ຫຼາຍໆ ທຸກຄົນ ແຕ່ອະນຸລັກທຸກຄົນ ເຂົາເຈົ້າກໍບໍ່ໄດ້ເຮັດຫຍັງເນາະ. ຖືວ່າເມື່ອຍໜ້ອຍໜຶ່ງທຸກຄົນ ຂຶ້ນມານີ້ກະສູງເຕີບ ປະມານ 20 ເມດທຸກຄົນ. ສຽງບິງສຽງເຈຮ້ອງຫຼາຍທຸກຄົນ. ຖືວ່າຂ້ອຍຊິວ່າຊິຂຶ້ນນີ້ທຸກຄົນ ຂຶ້ນໄດ້ຫຼືບໍ່ ແລ້ວກະບໍ່ຂຶ້ນໄດ້ ຂຶ້ນບໍ່ໄດ້ໂຕນີ້ກະ ຂ້ອຍກະຊິເລາະໄປທາງນີ້ທຸກຄົນ ມີຫີນນຳໜໍ່ແດ່ເນາະ. ເອົາ ໄປນຳກັນທຸກຄົນ ຍ່າງຂຶ້ນນີ້ທຸກຄົນ ຍ່າງຂຶ້ນນຳກັນທຸກຄົນ ຊິຂຶ້ນໄດ້ສ່ຳໃດເນາະທຸກຄົນເນາະ. ລຸ້ນໄປນຳກັນທຸກຄົນ ລຸຍຄົນດຽວຄືເກົ່າທຸກຄົນເລີຍ. ຂຶ້ນມາຂ້າງເທິງກະຄືເວົ້າທຸກຄົນ ມີຖ້ຳ ແຕ່ຂ້ອຍຊິເຂົ້າເນາະ ເຂົ້າໄປຊົມ ແຕ່ຂ້ອຍໄປຖືໂຄມມາທຸກຄົນ ໄປຖືໄຟສາຍມາທຸກຄົນ. ທາງຂ້ອຍຂຶ້ນມາທຸກຄົນ ຖືວ່າເກືອບ 50 ແມັດແລ້ວ ເກືອບຈະເຂົ້າ 100 ແມັດແລ້ວທຸກຄົນ ສູງຊັນ ຍາກໜ້ອຍໜຶ່ງທຸກຄົນເດີ ສູ້ເພື່ອ FC ເນາະທຸກຄົນເນາະ. ເປັນຮູນ້ອຍທຸກຄົນ ເຂົ້າໄປບໍ່ໄດ້ ໄດ້ບໍ່ໄດ້ຂ້ອຍກໍບໍ່ຮູ້ເນາະ ເວົ້າງ່າຍໆຊະ ແບບວ່າຂ້ອຍໄປຖືໄຟມາເນາະ ໃຫ້ຂ້ອຍຖືໄຟເຂົ້າມາຊິ ຂ້ອຍເຂົ້າເບິ່ງທຸກຄົນເອີຍ. ມີຫີນກໍສວຍສົດງົດງາມຢູ່ ແຕ່ບໍ່ເຫັນນະທຸກຄົນເນາະ. ເສຍດາຍ ເສຍດາຍຈິງໆ ເສຍດາຍບໍ່ໄດ້ຖືຄູ່ມາທຸກຄົນ. ເອົາ ມາລຸ້ນໄປນຳກັນທຸກຄົນ ຊິເຖິງຂັ້ນໃດກໍບໍ່ຮູ້ເນາະ. ຫີນເປັນຫີນໜາມແບບນີ້ທຸກຄົນ ໜາມທີ່ວ່າສວຍງາມດີທຸກຄົນ. ມັນເກີດຈາກທຳມະຊາດເນາະທຸກຄົນເນາະ. ບັນຍາກາດທາງປາກຖ້ຳທຸກຄົນ. ມາຂ້າງນີ້ຈະມີຖ້ຳອີກທຸກຄົນ ລຸຍເຂົ້າໄປທຸກຄົນ ລຸຍໄປນຳກັນທຸກຄົນ. ແຕ່ຖ້ຳໂຕນີ້ທຸກຄົນ ແບບວ່າມີເຫວທຸກຄົນ ທີ່ເລິກຂະໜາດ ໜ້າກົວທຸກຄົນ. ຜົມໄມ່ກ້າແລ້ວຄັບ ຜົມໄມ່ກ້າຈະຫຼຽວເບິ່ງນະທຸກຄົນ. ເປັນອຸໂມງທຸກຄົນ ອຸໂມງບິງ ອຸໂມງເຈ. ສູງຂະໜາດທຸກຄົນ ຜົມຂຶ້ນໄມ່ໄດ້ແລ້ວຄັບ. ມີນ້ຳຢາດລົງມາທຸກຄົນ. ຫີນກໍສວຍສົດງົດງາມທຸກຄົນ ແຕ່ປາກຖ້ຳມີອີກຄົນຂຶ້ນໄມ່ໄດ້. ຂຶ້ນມາທາງພີ້ຖືວ່າເປັນແບບວ່າຖ້ຳຄືເກົ່າທຸກຄົນ ເປັນອຸໂມງໃຫຍ່ໆທຸກຄົນ. ສະຖານທີ່ກໍຄືເວົ້າລະ ຂຶ້ນໄປເກີນກໍຄ່ອຍກໍໜ້າກົວຈັກໜ້ອຍເນາະ ມາຄົນດຽວທຸກຄົນ. ຖືວ່າບັນຍາກາດປາກຖ້ຳທຸກຄົນ ປາກຖ້ຳທາງນັ້ນ ແລ້ວກະຂ້ອຍຢູ່ນີ້ກະເປັນຈຸດໃນຖ້ຳຢູ່ ແຕ່ໃນກະບໍ່ໄດ້ໃຫຍ່ແທ້ເນາະທຸກຄົນເນາະ. ກະແມ່ນຂ້ອຍຖືໄຜ່ມາແລ້ວ ຂ້ອຍຊິພາທຸກຄົນເຂົ້າໄປຊົມບັນຍາກາດຢູ່ຂ້າງໃນ ມີຫຍັງເນາະ. ແຕ່ວ່າຂ້າງນອກລະເຫັນແຕ່ໂຕເຈທຸກຄົນ ເຫັນໂຕເຈບິນໄປບິນມາເນາະທຸກຄົນ. ແຕ່ວ່າພວກເຂົາເຈົ້າທີ່ເຮັດໄຮ່ເຮັດສວນນີ້ ເຂົາເຈົ້າກໍບໍ່ໄດ້ທຳຫຍັງ ເພາະວ່າອະນຸລັກໄວ້ເນາະທຸກຄົນເນາະ. ເລາະເລບມາທາງນີ້ທຸກຄົນ ຂ້ອຍວ່າຊິຂຶ້ນໄປປະມານນີ້ທຸກຄົນ ລົງໄປນີ້ທຸກຄົນ ຂ້ອຍຊິລົງໄປນີ້ເນາະ ຂ້ອຍຊິລົງໄປປາກຖ້ຳນ້ອຍນີ້ ແລ້ວກໍຂ້ອຍຊິຂຶ້ນທາງນັ້ນ ຂຶ້ນໄປຫັ້ນ ຊິຂຶ້ນໄດ້ບໍ່ໄດ້ເນາະ ລຸ້ນໄປນຳກັນທຸກຄົນ ໄປທຸກຄົນ. ນີ້ຄືປາກຖ້ຳທີ່ຂ້ອຍເວົ້າທຸກຄົນ ແຕ່ມັນມືດທຸກຄົນ ເຂົ້າໄປບໍ່ໄດ້ເນາະ ຈະເຮັດແນວໃດ ເຂົ້າໄປບໍ່ໄດ້ທຸກຄົນເອີຍ. FC ຄົນໃດເນາະ ຢາກໃຫ້ຂ້ອຍເຂົ້າໄປ ຢາກໃຫ້ເມັ້ນມາ ຂ້ອຍຊິພາທຸກຄົນເຂົ້າລຸຍ ຊິມີຫຍັງຢູ່ ຊິມີຫຍັງບາງຢ່າງຢູ່ໃນຖ້ຳແຫ່ງນີ້ເນາະ. ເອົາ ເລາະໆເລບໄປນຳກັນທຸກຄົນ ເພາະວ່າຊິບິນຂຶ້ນນີ້ທຸກຄົນ ບິນຂຶ້ນນີ້ທຸກຄົນ ຂຶ້ນໄດ້ຫຼືບໍ່ເນາະ. ຄັນຂຶ້ນບໍ່ໄດ້ກໍຢ່າວ່າກັນທຸກຄົນ. ຂຶ້ນໄດ້ແລ້ວທຸກຄົນ ຖືວ່າສູງຊັນທຸກຄົນ ໄດ້ຍ່າງມາທຸກຄົນ. ເອົາເນາະ ຊິຖ່າຍວິວໃຫ້ທຸກຄົນໄດ້ເຫັນພາຍໃນບ້ານຂ້ອຍເນາະ. ຖືວ່າບ້ານຂ້ອຍກໍໄກ ກໍບໍ່ໄກປານໃດທຸກຄົນ ຂ້ອຍກໍເຫັນເນາະ. ຖືວ່າຂ້ອຍຂຶ້ນໄປໄດ້ບໍ່ສູງ ບໍ່ມີທາງຂຶ້ນທຸກຄົນ ມັນຜາຊັນທຸກຄົນ ຂ້ອຍຍອມຮັບ ຂຶ້ນບໍ່ໄດ້ຈິງໆ. ໝູ່ບ້ານຂ້ອຍກໍປະມານນັ້ນນະທຸກຄົນ ແຕ່ມອງບໍ່ຄ່ອຍເຫັນປານໃດທຸກຄົນ ວິວມັນອາດຈະໄກເນາະ. ບັນຍາກາດປະມານນີ້ທຸກຄົນເນາະ. ເລາະເລບໄປນຳກັນທຸກຄົນ ເຖິງຂັ້ນໃດຂ້ອຍກໍຍັງບໍ່ທັນຮູ້ເນາະ ຍັງບໍ່ທັນໄດ້ຄຳຕອບ. ໜ້າກົວທຸກຄົນ ສັ່ນຂະໜາດທຸກຄົນ ໄດ້ຈັບເຄືອຢາງນີ້ທຸກຄົນ. ສູງຊັນທຸກຄົນ. ເອົາ ເລາະເລບໄປນຳກັນທຸກຄົນ. ເອົາ ເລາະມາກໍມີຖ້ຳອີກທຸກຄົນ ແຫ່ງນີ້. ໂອ້ ທຸກຄົນ ຖ້ຳໂຕນີ້ແຮ່ງໃຫຍ່ທຸກຄົນ. ຖືວ່າຂ້ອຍຊິເຂົ້າໄດ້ຫຼືບໍ່ຮູ້ເນາະ. ບໍ່ມີໄຟຄືວ່າແຫຼະທຸກຄົນ. ບັນຍາກາດໃນປາກຖ້ຳກໍປະມານນີ້ທຸກຄົນ. ສວຍສົດງົດງາມດີເນາະທຸກຄົນເນາະ. ເອົາ ລຸຍເຂົ້າໄປທຸກຄົນ. ເຂົ້າໄປໄດ້ສ່ຳໃດກະເອົາທຸກຄົນ ເພາະວ່າບໍ່ມີໄຟທຸກຄົນ. ບັນຍາກາດໃນປາກຖ້ຳທຸກຄົນ ສູງ ຖືວ່າກວ້າງຂວາງດີ. ການເຂົ້າມາກໍໄດ້ແຕ່ສ່ຳນີ້. ຍ້ອນຫຍັງວະ? ຍ້ອນຂ້ອຍບໍ່ມີໄຟ ບໍ່ໄດ້ຖືໄຟມາ ກໍເລີຍບໍ່ໄດ້ເຂົ້າ. ເຖິງໃນ. ອັນນັ້ນຄືບັນຍາກາດຂ້າງນອກທຸກຄົນ. ບັນຍາກາດຂ້າງໃນລະຂ້ອຍອາດຈະບໍ່ຍົງໃຫ້ເຫັນ, ຍົງໃຫ້ເຫັນມັນກໍບໍ່ເຫັນທຸກຄົນ ຍ້ອນວ່າມັນມືດ. ສູງທຸກຄົນເດີ. ເສຍດາຍແຕ່ບໍ່ໄດ້ຖືໄຜ່ມາເນາະທຸກຄົນເນາະ. ຂ້າງເທິງກະມີຖ້ຳຂຶ້ນໄປອີກ ແຕ່ຂຶ້ນບໍ່ໄດ້ ຍອມ ມີບັນໄດຂຶ້ນແລ້ວຂຶ້ນໄດ້ທຸກຄົນ. ສູງຊັນດີ. ບັນຍາກາດກໍເຢັນເຢັນ ຖືວ່າເກືອບຊົ່ວໂມງປາຍແລ້ວເລາະຜາທຸກຄົນ. ເອົາ ຫຼັງຈາກມາເຂົ້າຖ້ຳເຂົ້າຮູແລ້ວ ແລ້ວກໍຂ້ອຍກໍມາຮອດເໜືອບ້ານທຸກຄົນ ຖ່າຍວິວຕາມເໜືອບ້ານໃຫ້ທຸກຄົນໄດ້ເຫັນກ່ອນເນາະ. ຖືວ່າຂ້ອຍເຂົ້າຖ້ຳຄືນີ້ກໍຢ້ານໆ ກົວໆ ເນາະທຸກຄົນ ເວົ້າຄວາມຈິງລະນີ້ ໄປຄົນດຽວ ບໍ່ມີໝູ່ ວ່າງ່າຍຊະ ກະລຸຍເພື່ອ FC ທຸກຄົນເອີຍ. ເອົາ ຄລິບນີ້ຄັນມີປະໂຫຍດກໍຂໍຝາກຕິດຕາມ ກົດແຊໃຫ້ ກົດໄລໃຫ້ເດີທຸກຄົນເດີ ໃຫ້ເປັນກຳລັງໃຈ ສ້າງສັນຄລິບດີໆ ໃຫ້ທຸກຄົນໄດ້ເຫັນໄດ້ຊົມເນາະ. ຖ້າຜິດພາດອັນໃດກໍຂໍໂທດຂໍອະໄພທຸກຄົນ. ຂອບໃຈທີ່ເຂົ້າຮັບຊົມ. ສະຫວັດດີ ແລະ ສະບາຍດີເດີທຸກຄົນ. ເຈີກັນຄລິບໜ້າ.